ລັດທາງພີ່ນ້ອງ. ຊິເຮັດຈັ່ງໃດນໍບາດນີ້ ຊິເມືອພາກນັ້ນພີ່ນ້ອງ FC ເອີຍ ແຕ່ມັນເມືອບໍ່ໄດ້. ເບິ່ງນ້ຳຖ້ວມນາເຂົາເຈົ້າພີ່ນ້ອງ ເຫັນບໍ່ ຜູ້ ຜູ້ ເຫັນບໍ່ ຄືນ້ຳທະເລເລີຍ. ເບິ່ງຜູ້ພີ່ນ້ອງ FC ຜູ້ ເຫັນບໍ່ ໄປທາງໃດກໍນ້ຳໝົດ. ໂອ້ ພີ່ນ້ອງ ເຈົ້າເບິ່ງພາກນີ້ພີ່ນ້ອງ ເຮັດແນວໃດນໍບາດນີ້. ຜູ້ ຢູ່ນຳໃສ່ມອງເລີຍ ຖືກເດ້ມອງ ເຂົາເຈົ້າໃສ່ໄປນຳ ຢາມໄປນຳນະຜູ້ ຜູ້ ໂອ້ໂຫ ເບິ່ງ ເຂົາຢາມມອງຜູ້ ຜູ້ ເອົາພີ່ນ້ອງ ອັນນີ້ຄືມັນມີສອງບ່ອນນະ ບ່ອນໜຶ່ງຢູ່ພຸ້ນພີ່ນ້ອງ ນີ້ບ່ອນນີ້ບ່ອນໜຶ່ງເນາະ. ເຮັດຈັ່ງໃດເນາະບາດນີ້ ຄືລຳບາກເລີຍແຫຼະບາດນີ້. ໂອ້ ພີ່ນ້ອງ ນ້ຳຖ້ວມລັດທາງ ຄັນວ່າຊິໂຕນນີ້ກໍຕາຍແລ້ວ ລົດຈັກເຮົານີ້ເນາະ ບໍ່ກ້າໂຕນແລ້ວ. ຄັນຫ້າມນີ້ໜ້າຈະໄດ້ຢູ່ເນາະ. ເຫັນບໍ່ພຸ້ນ ເຮັດຈັ່ງໃດຂ້ອຍຈຶ່ງຊິໄດ້ເມືອໄດ້? ເບິ່ງນ້ຳຖ້ວມທົ່ງນາເດ້ພີ່ນ້ອງ FC ເອີຍ ພາກນີ້ເດ້ ໄອ້ຕົ້ນນາເຂົາເຈົ້າຄືນ້ຳທະເລເລີຍ ເຫັນບໍ່? ໂອ້ ຜູ້ ຢູ່ທີ່ໃສ່ມອງຂ້າງນັ້ນເນາະ. ອັນນີ້ຄືບັນຍາກາດຢູ່ນ້ຳຖ້ວມທົ່ງໄຮ່ທົ່ງນາ ຢູ່ທີ່ບ້ານໂນນແດງເນາະ ເມືອງມະຫາໄຊເນາະພີ່ນ້ອງເນາະ. ໂອ້ ເສຍໃຈແຮງເລີຍພີ່ນ້ອງ ເບິ່ງເຂົ້າເຂົາເຈົ້າ ຫາກະດຳແລ້ວ ໝຸ່ນອຸຍປຸຍໝົດແລ້ວມັນເຮັດເນາະ. ຊິເຮັດຈັ່ງໃດບາດນີ້? ໂອ້ ໂອ້ ເນາະພີ່ນ້ອງເນາະ. ໂອ້ ມື້ແລງຄັນບໍ່ຕົກອີກກໍຄືຊິໄດ້ເມືອຢູ່ ຄັນຕົກອີກນີ້ ໂອ້ ລຳບາກແລ້ວບາດນີ້. ໂອ້ ເບິ່ງນ້ຳທາງນັ້ນ ເບິ່ງເດີພີ່ນ້ອງ. ໂອ້ ນ້ຳຖ້ວມໝົດເລີຍ ມັນຖ້ວມຫຼາຍມື້ເລີຍ ເພິ່ນບໍ່ຫຼາຍມື້ນະເນາະພີ່ນ້ອງ FC. ເຮັດຈັ່ງໃດບາດນີ້ຈຶ່ງຊິໄດ້ເມືອ ທາງຂາດປຸດເລີຍ. ພີ່ນ້ອງທຸກຄົນເນາະ ມື້ນີ້ເຮົາຈະມາຕັດກຸກງຽວເນາະ ມານຳໄມ້. ເອົາພີ່ນ້ອງ ຕຽມຕິດຕາມຕອນຕໍ່ໄປເລີຍພີ່ນ້ອງເນາະ. ໄປ ຄືບັນຍາກາດ ພໍ່ໃຫຍ່ເຮົາຕັດກົກໄມ້. ໂອ້ໂຫ ບັນຍາກາດເພິ່ນອະນາໄມເນາະ ພີ່ນ້ອງ FC ເນາະ ມາອະນາໄມ ເພາະວ່າຊ່ວງໜຶ່ງມັນທັບສາຍໄຟນະ ມັນຕົກຫຼົ່ນລົງມາ ພີ່ນ້ອງເນາະ. ຄືບັນຍາກາດທີ່ເຮົາມາອະນາໄມ ອັນນີ້ຄືເລົ້າເຂົ້າແບບຄືສະໄໝບູຮານ ບູຮານນະພີ່ນ້ອງ. ເຂົາເອົາໄມ້ແປ້ນມາມຸງເນາະ ມາດຕະຖານຂະໜາດນະ. ໄມ້ຕົວນີ້ກໍເປັນໄມ້ໝົກ ໄມ້ແດງ ໄມ້ຫຍັງນະ ເຂົາມາຜ່າ ແລ້ວກໍເຂົາມາມຸງ ທົນທານຂະໜາດເດີພີ່ນ້ອງເອີຍ. ຊິຕົກຮອດ 10 ປາຍປີ 20 ປີແລ້ວເດ້ ໄມ້ແດງຫຼາຍເຕີບເລີຍພີ່ນ້ອງ. ເບິ່ງຜ້າກະແຕະນີ້ຫຼາຍປີແລ້ວ ເຫັນບໍ່? ເລົ້າເຂົ້າແຕ່ສະໄໝແຕ່ກີ້ຈະເປັນປະມານນີ້ແຫຼະພີ່ນ້ອງ. ເຂົາເຈົ້າຈະເຈາະເອົາ ເຈາະແບບນີ້ແຫຼະ ຈະເປັນຄອກໝູຢູ່ໃນເນາະພີ່ນ້ອງເນາະ. ສະໄໝບູຮານແຕ່ກີ້ ເຂົາຈະເຮັດເປັນ ເອົາບັນຍາກາດຂອງໝູ່ບ້ານ ເປັນບ້ານເຂົາເຈົ້າຊິປະມານນີ້ແຫຼະ ລ້ຽງງົວ ເຫັນບໍ່? ອັນນີ້ບ້ານເຮືອນຂອງເຂົາເຈົ້າເນາະ ພີ່ນ້ອງເນາະ. ພີ່ນ້ອງ ເຮົາມາອະນາໄມເນາະ ເພາະວ່າຊ່ວງຫຼັງໆມັນທັບໄຟ ເສົາໄຟ ສາຍໄຟຟ້ານັ້ນພີ່ນ້ອງເນາະ ໄຟກໍເລີຍດັບ. ກໍເລີຍໃນຂະນະນີ້ເຮົາກໍມາອະນາໄມເບິ່ງ ມາຕັດເບິ່ງ ຕັດເນາະພີ່ນ້ອງເນາະ. ເອົາ ພີ່ນ້ອງ ຄືບັນຍາກາດທີ່ເຮົາຈະມາອະນາໄມບ້ານເຮືອນຂອງເຂົາເຈົ້າ. ໂອ້ ພີ່ນ້ອງ ພີ່ນ້ອງ FC ເນາະ ຕອນນີ້ໃນຂະນະທີ່ເຮົາອະນາໄມຕາມເດີ່ນບ້ານເຂດນອກເຮົາກໍຊິປະມານນັ້ນແຫຼະພີ່ນ້ອງເອີຍເນາະ. ບ້ານເຮືອນຂອງເຂົາເຈົ້າເນາະ ພີ່ນ້ອງ FC ເນາະ ເຫັນບໍ່? ໂອ້ ໂອ້ຍ ຝົນຕົກເບິດມື້ພີ່ນ້ອງເອີຍ ມື້ນີ້ນະ ບໍ່ໄດ້ໄປໃສ ເຮັດຫຍັງບໍ່ໄດ້ເລີຍເນາະ. ຕົກແທ້ຕົກວ່າເດ້ ຕົກບໍ່ໃຫ້ເວົ້າເລີຍພີ່ນ້ອງເອີຍເນາະ ພີ່ນ້ອງເນາະ. ດຽວຊິພາ FC ໄປເບິ່ງນ້ຳຖ້ວມ ນ້ຳຖ້ວມທາງຈັກໜ້ອຍ ບັນຍາກາດຈະໃຫ້ໄດ້ເບິ່ງ ອັນນີ້ຂອງບັນຍາກາດຂອງໝູ່ບ້ານເນາະ ເປັນບ້ານເຜົ່າຜູ້ໄທພີ່ນ້ອງເອີຍ ເຜົ່າຜູ້ໄທເນາະ. ເວົ້າພີເລີພີເລີແຫຼະບ້ານນີ້ເນາະ. ນີ້ຄືເສົາໄຟທີ່ເຂົາເຈົ້ານັ້ນ ເສົາໄຟທີ່ມັນຕົກມື້ນັ້ນ ທີ່ໄມ້ທັບຫັ້ນ ກໍເລີຍເຂົ້າມາຕັດຖິ້ມກົກໄມ້ລະ ອະນາໄມເນາະ. ເຫັນບໍ່ ເລົ້າເຂົ້ານີ້ຫາຍາກແລ້ວ ເລົ້າເຂົ້າທີ່ຈະເອົາອັນນີ້ມາມຸງຄືແຕ່ກີ້ນີ້ ມັນຈະຫາບໍ່ໄດ້ແລ້ວເນາະ. ສ່ວນຫຼາຍເຂົາເຈົ້າຈະໃຊ້ສັງກະສີ ຫຼືວ່າກະເບື້ອງ ແຕ່ອັນນີ້ເຂົາເຈົ້າຈະເອົາຫຍັງ ເອົາໄມ້ແປ້ນເນາະ. ຄືທຸກຢ່າງທີ່ເຮັດໃນເລົ້າເຂົ້າໂຕນີ້ແມ່ນ ເຫັນບໍ່ພີ່ນ້ອງ ໄມ້ໄຜ່ ເຫັນບໍ່ ເຮັດຄືບູຮານ ບູຮານແຕ່ກີ້ເລີຍເດ້ພີ່ນ້ອງເອີຍ. ເຫັນບໍ່ ຊິໃຫ້ FC ໄດ້ເບິ່ງ ເຫັນບໍ່ນີ້ ເຫັນບໍ່ ໄມ້ໄຜ່ ນີ້ກໍໄມ້ໄຜ່ເບິດ ນັບແຕ່ທຸກຢ່າງນະ ມີແຕ່ແນວອື່ນ ໄມ້ແນວອື່ນຫັ້ນນະ ແຕ່ນັ້ນໄມ້ໄຜ່ເບິດ ກັບໄມ້ແປ້ນພີ່ນ້ອງ. ໂອ້ໂຫ ໂອ້ ພີ່ນ້ອງ ໄປພີ່ນ້ອງ ເອົາພີ່ນ້ອງ FC ທາງຝັ່ງໄທ ອັນເຮົາຈະມາບັກກົກງິ້ວນີ້ເນາະ ເພາະວ່າຢ້ານມັນທັບສາຍໄຟ ກໍເລີຍບັກເນາະພີ່ນ້ອງເນາະ. ພີ່ນ້ອງ ເພິ່ນຈະບັກແລ້ວບັດນີ້ ພໍ່ໃຫຍ່ເຮົາຈະບັກແລ້ວ. ອ້າວ ໂອ້ ອີກບາດນີ້ຈັກເພລະ ບໍ່ໄດ້ແລ້ວບາດນີ້ ເຮັດແນວໃດອີກບາດນີ້ ໄປຫາຊ່າງແລ້ວເດ້. ຄືວ່າແນວນັ້ນ ກະແຈ ກະແຈເຈົ້າບໍ່ມີຫວາ? ບໍ່ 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 ມີໃຜແປງຈັກເປັນ? ເອົາແລ້ວ ເອົາແລ້ວພີ່ນ້ອງ ແປັບດຽວຈັກເພແລ້ວ. ເອີນາ ຂ້ອຍວ່າເລີຍນາ ຄັນເລັ່ງຫຼຸດ ແອວ ເຂົາຮຽກວ່າແອວຫຼຸດ. ອໍ ພີ່ນ້ອງເອີຍ ຈັກກໍເພແລ້ວຕອນນີ້ ຈັ່ງໃດນ້ອບາດນີ້ ເສັດບາດນີ້ ບໍ່ມີ ບາດ ໂອ້ ເລື່ອຍແລ້ວນາ. ໂອ້ ຫົວໃຫຍ່ເດ້ ເບິ່ງເດີ່ນເຮືອນເພິ່ນນີ້ພີ່ນ້ອງ. ໂອ້ ບໍ່ວາຍມີວາຍ ປາດໂທ້ ພີ່ນ້ອງ ບັນຍາກາດ ໂອ້ຍ ຍຸງ ມາດຸດເອົາມາຈົກອອກປະຕູຕາມທາງນະ ໄປຕັດໄປແລ້ວ ເຂົາເພິ່ນວ່າມັນດຳ ກ່ຽວໝາກກະບໍ່ເຫັນ. ມັນລົ້ມແລ້ວມັນທັບວາຍນີ້ໃດ ມັນທັບວາຍນີ້ໃດ. ທັບແລ້ວກໍຢ່າເສຍ ຕັດອັນ ຫຍ້າມັນອັນຍາມແລ້ງຈັ່ງຮ້ອນກໍໄດ້ ຕັດພາກເຄິ່ງພຸ້ນ ຕັດພາກເຄິ່ງມັນລົງມາ. ໂອ້ ມັນລົງໄປນີ້ ມັນລົງໄປນີ້ ໄມ້ນີ້ ລົງໄປນີ້. ເຈົ້າແນ່ໃຈວ່າມັນລົງໄປພີ້? ແນ່ໃຈນະ. ເອີ ດີ ໄປນີ້ຢູ່ ແຕ່ວ່າຂັບໄປນີ້ ໄປໄດ້. ບໍ່ ມັນທັບກໍບໍ່ເປັນຫຍັງດອກ ເຮົາ ນະ ຢ້ານມັນໄປທັບຫົວເຂົາຂາດ. ບໍ່ມີ ບໍ່ມີ ຖ້າທັບກໍທັບຫວາຍເດ ບາງເທື່ອ ບາງນີ້ຊຶ່ງຂ້ອຍນີ້ແຫຼະ ເຮົາຂັດແງກໄປນີ້ໜ້ອຍໜຶ່ງໄດ້. ບໍ່ ເຈົ້າກໍບັກ ນີ້ເຈົ້າປາດນີ້ ແລ້ວກໍບັກ ປາດອີກ. ອໍ ບັກໄມ້ກໍບໍ່ບອກກໍໄດ້ ເລື່ອງໂພດ ເລື່ອງໂພດນີ້ແຫຼະ. ໂອ້ ພີ່ນ້ອງ ນ້ຳຖ້ວມ. ໂອ້ຍ ໄມ້ເຮົາ ເຮົາກໍຈະໄດ້ໄປເກັບເອົາ ຈະໄດ້ມັດໄວ້. ໂອ້ ແປງຈັກແລ້ວຕອນນີ້ ເພເລີຍ. ເດ້ ຊ່າງຈິນຕະລານເຮັດເປັນແປງຈັກແລ້ວນີ້ ແປງເອງເຮັດເອງແລ້ວນີ້ ບໍ່ສົນແລ້ວນະພີ່ນ້ອງ. ເຂົາເຈົ້າມັນໃຫ້ປັນຍາມັນນັ້ນ. ເອົາ ພີ່ນ້ອງ ຫົວໜ້າເພິ່ນມາບັກໄມ້ ມື້ນີ້ບັກໄມ້ງິ້ວ. ນີ້ຊ່າງຈັກ ຈັກເພິ່ນເພແລ້ວນີ້ພີ່ນ້ອງເອີຍ. ບໍ່ມີຄວາມຮັກ ນີ້ອັນໃດ ເວົ້າຫຼາຍລະ ໂອ້ຍ ນີ້ເຫັນບໍ່ ເບິ່ງຈັກສະຕິນ ນີ້ຊ່າງຈັກສະຕິນ. ເອົາອັນນັ້ນມາ ດົນແລ້ວເດ້ ເຮົາບໍ່ໄດ້ຈັບຈັກນີ້ບັດນີ້ ຈັກໂຕຄືແບບ 2000 ຂາຍບໍ່ລະ ນີ້ລະວ່າຈັກນະ 2000 ຂາຍແລ້ວວ່າ ຈິນຕະລາຊິຊື້ຕອນ 2000. ຊື້ແນວໃດມັນກໍໝົດແລ້ວ ຊ່ວຍພີ່ນ້ອງບໍ່ໄດ້ບໍ່ມີເອີ້ນໄປ. ລຸຍຕໍ່ພີ່ນ້ອງ ລຸຍງານຕໍ່ມັນ ມາອີກ ຢ້ານ ເບິ່ງເອົານ້ຳມັນຊະກ່ອນ ກະເທີລະເອົານ້ຳມັນໃສ່ກ່ອນ. ໂອ້ ເອົານ້ຳມັນເພີ່ມກ່ອນ. ໄປ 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 ໄປໃສ່ ເຕີມ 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 ພີ່ນ້ອງ ຈັດໄປມື້ນີ້ ມາ ມາບັກຕໍ່ອີກກົກງິ້ວນີ້ ໃຫ້ມັນລົ້ມ. ຝົນຕົກພີ່ນ້ອງເອີຍ ແຕ່ເຊົ້າພຸ້ນ ບໍ່ໄດ້ເຮັດຫຍັງ ຢູ່ຊື່ໆ. ເອົາ ຄົນໜຸ່ມມານັ່ງເບິ່ງ ຄົນເຖົ້ານະບັກໄມ້ ພີ່ນ້ອງ ເຫັນບໍ່? ລົ້ມແລ້ວພີ່ນ້ອງ. ທາງກາງນີ້ ໂອ້ ລົ້ມແລ້ວ ລົ້ມແລ້ວພີ່ນ້ອງ. ໂອ້ ປອບ ບຶ້ມ ໄປ ຮຽບຮ້ອຍ ຮຽບຮ້ອຍແລ້ວ. ບັນຍາກາດບັກກົກໄມ້ພີ່ນ້ອງເນາະ ເຮົາຈະຮ້ອນ ຮ້ອນ ຮ້ອນ ຮ້ອນ. ເອົາພີ່ນ້ອງ ໃນການໃຫ້ເຈົ້າມາບັກກົກໄມ້ມື້ນີ້ກະ ມື້ນີ້ກ່ອນເນາະພີ່ນ້ອງເນາະ FC ເນາະ ຝັ່ງໄທແລະຝັ່ງລາວ ວ່າເຮົາຕ້ອງອະນາໄມໃຫ້ພີ່ນ້ອງ ຊ່ອຍພີ່ນ້ອງເຮົາເນາະ ແມ່ນບ້ານເຮົາດອກ ອະນາໄມຊ່ອຍ. ບັນຍາກາດບ້ານເຮືອນຂອງເຂົາເຈົ້າຊິປະມານນີ້ແຫຼະ ເຂດຊົນນະບົດເຮົາພີ່ນ້ອງ FC ເນາະ. ໂອ້ ມັນຢາກຕາຍແລ້ວພີ່ນ້ອງ ມັນເຖົ້າຫຼາຍປີແລ້ວໂຕ. ນີ້ກໍບໍ່ມີຫຍັງ ອະນາໄມກົກໄມ້ພີ່ນ້ອງ. ພີ່ນ້ອງ ເບິ່ງທາງຍາກອັນນີ້ ເຮົາຈະໄປໝູ່ບ້ານບ້ານໜຶ່ງພີ່ນ້ອງເນາະ ໄປທາງນີ້ ທາງນີ້ກໍໄດ້ນີ້ ເບິ່ງທາງ. ໂອ້ໂຫ ພີ່ນ້ອງ ຮະ ຈອຍເຮົາມາແລ້ວ. ເບິ່ງທາງນີ້ສຸດຍອດອີ່ຫຼີ ເຂົາຍ່າງ. ເອົາ ຢຽບລຸຍບາດນີ້ ລຸຍ. ໂອ້ ໂຄດຍາກອີ່ຫຼີພີ່ນ້ອງ. ໂອ້.